ສະບາຍດີ ສະບາຍດີຍາມເຊົ້າຂອງວັນອາທິດມື້ນີ້ເນາະທຸກຄົນ. ມື້ນີ້ກໍເປັນວັນພະ ຫຼືວ່າບ້ານນ້ອງປຶ້ມຈະເອີ້ນວ່າວັນສິນ ວັນສິນໃຫຍ່ເດີທຸກຄົນ ວັນພະໃຫຍ່ ວັນສິນໃຫຍ່. ເຮົາກໍຈະຕຽມຕົວລົງໄປໃສ່ບາດ ຫຼືວ່າຕັກບາດເນາະ ຢູ່ວັດບ້ານ ອັນໃກ້ໆນະທຸກຄົນ ຕໍ່ແດນກັບບ້ານນ້ອງປຶ້ມ. ນີ້ ກໍຈະມີຂັນໃສ່ບາດເນາະ ພ້ອມອາຫານ ແລ້ວກໍມີກະຕິບເຂົ້າ ກະຕິບເຂົ້າໜຽວ ເພື່ອຈະໄປທຳບຸນໃສ່ບາດເດີທຸກຄົນ. ນີ້ມີດອກໄມ້ທູບທຽນ. ມື້ວານນີ້ເນາະ ພີ່ FC ກໍຖາມນ້ອງປຶ້ມມາວ່າ ນ້ອງປຶ້ມມາຮອດບ້ານຈັກໂມງ ມາເຖິງບ້ານນີ້ຈັກໂມງ. ກໍຄືນ້ອງປຶ້ມອອກແຕ່ພຸ້ນເນາະ ຂຶ້ນລົດ ເພິ່ນກໍພາໄປຮັບຜູ້ໂດຍສານ ກໍອອກແຕ່ພຸ້ນນະ ເວລາບ່າຍ 2 ກວ່າໆເນາະທຸກຄົນ ຮອດບ້ານກໍ 4 ໂມງ. ເດ ຫຼາຍຄົນກໍເປັນຫ່ວງນ້ອງປຶ້ມ ຂອບຄຸນຫຼາຍໆເດີເນາະ ແລ້ວກໍໃຫ້ກຳລັງໃຈນ້ອງປຶ້ມທຸກຄົນ. ມື້ນີ້ໄປທຳບຸນນຳກັນເດີ ສຸກກາຍສຸກໃຈ ຂໍໃຫ້ທຸກໆຄົນມີສຸຂະພາບແຂງແຮງ ມີຄວາມສຸກຫຼາຍໆເດີ ເຮັງໆລວຍໆ.